ຜູ້ຍິງເກືອບຮ້ອຍທັງຮ້ອຍມີຄວາມຝັນວ່າຢາກມີຊີວິດຄູ່ ແລະ ຄອບຄົວທີ່ສົມບູນແບບ. ສະບາຍດີ, ເຮົາຊື່ຕູ ມາຈາກ ສປປ ລາວ, ປັດຈຸບັນອາໄສຢູ່ປະເທດອັງກິດກັບລູກສອງຄົນ. ໃນຄລິບນີ້ເຮົາຈະມາເລົ່າເລື່ອງຄວາມເປັນມາຂອງຊີວິດຫຼັງຈາກທີ່ຍ້າຍໄປຢູ່ປະເທດຕຸລະກີກັບແຟນ, ແຕ່ເຮົາຈະເລົ່າໃນເຊີງທີ່ເປັນເລື່ອງເລົ່າ, ຈະບໍ່ພາດພິງເຖິງແຟນເກົ່າໃນທາງທີ່ລົບ ຫຼື ບຸກຄົນທີສາມໃນທາງທີ່ບໍ່ດີ, ເພາະຈັ່ງໃດເລື່ອງມັນກໍຜ່ານມາແລ້ວ ແລະ ເຮົາຢາກປ່ອຍໃຫ້ມັນເປັນອະດີດ ແລະ ຢາກເລົ່າເລື່ອງໄວ້ໃນນີ້ເພື່ອໃຫ້ເປັນອຸທາຫອນສຳລັບຜູ້ຍິງຫຼາຍໆຄົນທີ່ກຳລັງຕົກຢູ່ໃນສະຖານະການແບບເຮົາ. ໃນເງົາມືດຂອງຄວາມຮັກ. ໃນປີ 2019 ຕູໄດ້ເດີນທາງໄປທີ່ປະເທດຕຸລະກີດ້ວຍຫົວໃຈທີ່ເຕັມໄປດ້ວຍຄວາມຫວັງ ແລະ ຄິດວ່ານັ້ນຄືການເລີ່ມຕົ້ນຊີວິດໃໝ່ ແລະ ຄວາມເຊື່ອທີ່ວ່ານັ້ນຄືຄວາມຮັກ ແລະ ຊີວິດທີ່ດີກວ່າໃນອະນາຄົດ. ແຕ່ເຮົາກໍບໍ່ຮູ້ ແລະ ກໍບໍ່ມີໃຜເຕືອນເນາະວ່າຄວາມຮັກທີ່ໃຫ້ອິດສະຫຼະພາບນັ້ນ ອາດຈະກາຍເປັນກົງຂັງງຽບໆທີ່ບີບເຮົາຈົນແທບຫາຍໃຈບໍ່ອອກ. ແຕ່ບອກເລີຍເນາະວ່າຕອນນັ້ນໄປແບບສູ້ຊີວິດຂະໜາດ, ໄປດ້ວຍວີຊາທ່ອງທ່ຽວ, ມີກະເປົາໃບດຽວ ແລະ ກໍຫົວໃຈດວງນ້ອຍໆນີ້ແຫຼະ. ແລ້ວຊີວິດກໍມາພິກຜັນຕອນທີ່ຕູຮູ້ວ່າໂຕເອງນັ້ນກຳລັງມີລູກ. ຕອນນັ້ນແຟນເລີຍພາໄປປ່ຽນປະເພດວີຊາເປັນວີຊາພັກອາໄສຈາກວີຊາທ່ອງທ່ຽວ. ແລະ ຫຼັງຈາກນັ້ນລາວກໍໃຫ້ຄອບຄົວຂອງລາວເກັບພາສປອດຂອງຕູໄວ້ ໂດຍທີ່ໃຫ້ເຫດຜົນວ່າເພື່ອຄວາມປອດໄພ. ເວົ້າຄືເປັນເລື່ອງເລັກນ້ອຍ, ເປັນເລື່ອງທຳມະດາ, ແຕ່ຕອນນັ້ນຕູເລີ່ມຮູ້ສຶກແລ້ວເຖິງຄວາມຜິດປົກກະຕິທີ່ເກີດຂຶ້ນ. ຈາກອາທິດກາຍເປັນເດືອນ, ຈາກເດືອນກາຍເປັນປີ, ຈາກປີກາຍເປັນ 2 ປີ, 3 ປີ, 4 ປີ, ຕູຢູ່ໃນປະເທດຕຸລະກີ. ໂດຍພາຍໃນ 4 ປີນັ້ນ, ແຟນຂອງເຮົາບໍ່ໄດ້ຢູ່ນຳເຮົາເລີຍ. ລາວໃຊ້ຊີວິດຂອງລາວຢູ່ປະເທດອັງກິດ ແລະ ຈະກັບເມືອຢາມເຮົາຢູ່ປະເທດຕຸລະກີພຽງປີລະເທື່ອ ຫຼື ສອງເທື່ອເທົ່ານັ້ນ. ໂດຍລາວຝາກເຮົາໄວ້ກັບຄອບຄົວຂອງລາວ ແລະ ໃຫ້ຄອບຄົວຂອງລາວພາເຮົາໄປນັ້ນໄປນີ້ຖ້າເຮົາຢາກໄປ. ກໍຄືເຮົາຢູ່ໃນຄວາມດູແລຂອງຄອບຄົວລາວ ໂດຍທີ່ລາວບໍ່ໄດ້ຢູ່ຫັ້ນນຳ. ລາວຫ້າມບໍ່ໃຫ້ເຮົາອອກໄປໃສຄົນດຽວ, ບໍ່ໃຫ້ເຮົາມີໝູ່ໃໝ່, ໂດຍທີ່ລາວໃຫ້ເຫດຜົນວ່ານັ້ນຄືຄວາມປອດໄພຂອງເຮົາ. ແລກໆເຮົາກໍບອກໂຕເອງວ່າລາວຮັກເຮົາ, ແຕ່ເມື່ອຄວາມຮັກເລີ່ມກາຍເປັນພັນທະນາການ, ຄວາມອຶດອັດມັນກໍກາຍເປັນເລື່ອງປົກກະຕິ. ເຮົາທົນຢູ່ໃນສະພາບແບບນັ້ນເປັນເວລາຫຼາຍປີ, ເພາະເຊື່ອວ່າມື້ໜຶ່ງມັນຈະດີຂຶ້ນ, ເຊື່ອວ່າຖ້າເຮົາພະຍາຍາມຫຼາຍພໍ, ເຮົາອາດຈະປ່ຽນໃຈເຂົາໃຫ້ເຂົາເຫັນຄ່າໃນໂຕເຮົາກໍໄດ້. ແຕ່ແລ້ວມື້ໜຶ່ງເຮົາກໍເວົ້າກັບໂຕເອງຂຶ້ນມາວ່າ ພໍແລ້ວ. ການມີປາກສຽງກັນໃນມື້ນັ້ນ, ມື້ທີ່ຜິດກັນຢູ່ຊຸບເປີມາເກັດ, ມັນບໍ່ແມ່ນແຄ່ເລື່ອງຂອງຄຳເວົ້າ ຫຼື ການກະທົບກະທັ່ງກັນທາງອາລົມເທົ່ານັ້ນ, ແຕ່ມັນຄືການລະເບີດທຸກສິ່ງທຸກຢ່າງທີ່ເຮົາເກັບໄວ້ໃນໃຈ. ການທີ່ເຂົາສັ່ງຫ້າມເຮົາ, ການທີ່ເຂົາບໍ່ໃຫ້ເຮົາມີສຽງ, ບໍ່ໃຫ້ເຮົາມີອິດສະຫຼະພາບ, ນັ້ນມັນບໍ່ແມ່ນຄວາມຮັກ, ແຕ່ມັນຄືການຄວບຄຸມ. ເຮົາໄດ້ໃຊ້ຄວາມພະຍາຍາມຄັ້ງສຸດທ້າຍ ເພື່ອໃຫ້ເຂົາພາເຮົາມາທີ່ປະເທດອັງກິດ ແລະ ເຮົາຄິດວ່າການທີ່ເຮົາໄດ້ມາຢູ່ກັບເຂົາທີ່ປະເທດອັງກິດ, ທຸກຢ່າງທຸກສິ່ງມັນອາດຈະດີຂຶ້ນ, ເຮົາອາດຈະໄດ້ມາໃຊ້ຊີວິດຄອບຄົວນຳກັນ, ອາດຈະຮັກກັນຫຼາຍຂຶ້ນເມື່ອເຮົາໄດ້ຢູ່ໃກ້ຊິດກັນ. ແຕ່ເຖິງມາຢູ່ນຳກັນໃນປະເທດອັງກິດແລ້ວ, ເຂົາກໍຍັງບໍ່ປ່ຽນ, ເຂົາຍັງຄົງຄວບຄຸມເຮົາຄືເກົ່າ ແລະ